ລ້ວນແຕ່ຢາກມີຮິມຝີປາກທີ່ມີຄວາມອວບອີ່ມ, ສວຍ, ຊຸມຊື່ນຕະຫຼອດເວລາ, ເຊິ່ງບົ່ງບອກການທີ່ມີສຸຂະພາບທີ່ດີ. ແຕ່ຊ່ວງນີ້ເປັນຊ່ວງຍາມໜາວແລ້ວ, ຫຼາຍຄົນອາດຈະມີບັນຫາ ບໍ່ວ່າຈະເປັນສົບແຕກ, ແຫ້ງ, ລອກ, ເປັນຂຸຍ, ຂາດຄວາມຊຸມຊື່ນ, ບາງຄົນມີເລືອດຈິກອອກມາ ແລະ ທີ່ສຳຄັນເຮັດໃຫ້ທໍລະມານ ແລະ ເສຍຄວາມໝັ້ນໃຈໃນເວລາຍິ້ມອີກດ້ວຍ. ບາງຄົນກໍສົບດຳລອກນັ້ນເອງ. ແຕ່ມື້ນີ້ເຮົາມີວິທີການໃນການດູແລບັນຫາທີ່ເກີດຂຶ້ນແລ້ວ ຟື້ນຟູໃຫ້ກັບສູ່ສະພາບປົກກະຕິ ດ້ວຍສອງເທັກນິກງ່າຍໆ ກໍຄືວິທີທີໜຶ່ງ ການສະຄັບຜິວ ໂດຍການປະສົມນ້ຳຕານເນາະ ກັບວາສະລິນ ເພື່ອສະຄັບເຊວຜິວບໍລິເວນຮິມປາກຂອງເຮົາໃຫ້ຫຼຸດລອກອອກໄປ ແລະ ສ້າງເຊວຜິວໃໝ່ມາທົດແທນ. ວິທີສອງຄືລົດອາການລຽມສົບ ຫຼື ລຽມປາກນັ້ນເອງເນາະ, ຊຶ່ງຈະເຮັດໃຫ້ສົບຂອງເຮົາດຳຄ້ຳ ແລະ ເສຍຄວາມໝັ້ນໃຈ. ເມື່ອຟື້ນຟູແລ້ວ, ຕໍ່ໄປຄືຂັ້ນຕອນໃນການດູແລໂດຍສອງເທັກນິກ ກໍຄືວິທີທີໜຶ່ງ ການດື່ມນ້ຳລ້າໆ ຫຼື ຈິບນ້ຳອຸ່ນ, ເຊິ່ງເປັນການເຕີມນ້ຳໃຫ້ກັບຮ່າງກາຍອົບອຸ່ນ ແລະ ເຕີມນ້ຳໃຫ້ກັບເຊວຮ່າງກາຍຂອງເຮົາອີກດ້ວຍ. ວິທີສອງຄືການລວກລິບນ້ຳ ທີ່ຈະຄົງຄວາມຊຸມຊື່ນໃຫ້ກັບ ຮິມຝີປາກຂອງທ່ານ, ເຮັດໃຫ້ລົດອາການໝອງຄ້ຳ, ບໍ່ແຕກ, ບໍ່ລອກ, ບໍ່ແຫ້ງ, ບໍ່ຊ້ຳນັ້ນເອງ. ແລະ ສຳລັບທ່ານທີ່ຕ້ອງການຮິມຝີປາກທີ່ສວຍ